ສະບາຍດີທຸກຄົນ ສະບາຍດີ. ເຂົາເຈົ້າເຮັດແມ່ນຫຍັງນີ້ນະເນາະ, ຂ້າພະເຈົ້າມາເຫັນເຂົາເຈົ້າເຮັດອັນນີ້ ກໍເລີຍອັດຄລິບນີ້ໄວ້. ນີ້ ເຂົາເຈົ້າຄ່ອຍເວົ້ານະ ເຮົາກໍບໍ່ໄດ້ຍິນດີ. ສຽງເຂົາເຈົ້າເວົ້າກໍຄ່ອຍເວົ້າ ແຖວວ່າເຮັດອັນນັ້ນ ຢູ່ໃນຖ້ວຍນັ້ນມີເຂົ້າສານ ແລ້ວກໍມີ ຊິແມ່ນເສື້ອ ແມ່ນສົ້ງ ຫຼືວ່າແມ່ນຜ້າແນວໃດແນວໜຶ່ງຫັ້ນແຫຼະ. ແມ່ນໃຜຮູ້ລະບອກເດີ ເຂົາເຈົ້າເຮັດແມ່ນຫຍັງອັນນີ້ນະ. ຜູ້ເວົ້າຫັ້ນກໍຄ່ອຍ ແຕ່ວ່າເປັນໝໍມົນ ໝໍມົດ ໝໍແນວໃດກໍບໍ່ຮູ້. ເຂົາເຈົ້າໄດ້ເຮັດເອົາຂຶ້ນເອົາລົງ ເອົາຂຶ້ນເອົາລົງເທົ່ານີ້. ແລ້ວຖ້າເບິ່ງສະພາບລວມມັນຈະອອກເປັນຜົນແນວໃດນັ້ນ ຂ້າພະເຈົ້າກໍໄດ້ອັດຄລິບໄວ້ ແລ້ວກໍບໍ່ມີຄວາມໝາຍຫຍັງ ແລ້ວກໍບໍ່ມີຜົນຫຍັງອອກ ສະແດງອາການຫຍັງອອກມາ. ແລ້ວແມ່ນວິທີການເຮັດຫຍັງອັນແບບນີ້ນະ? ເຈົ້າຍົກໃສ່ ຍົກຂຶ້ນຍົກລົງ ແລ້ວກໍມາເຮັດເທົ່ານັ້ນ ແລ້ວກໍຈົ່ມເວົ້າອີກຕື່ມ. ເອົາຂຶ້ນແລ້ວນະ ແລ້ວກໍເອົາລົງ. ຄວາມໝາຍມັນຈະເປັນແນວໃດນັ້ນ ແລ້ວເຮົາກໍບໍ່ເຂົ້າໃຈ. ໄດ້ໄປລົງຄລິບເອົາຄອນເທັນໂຕນີ້ນີ້ອອກມາ ໄປເຫັນເຂົາເຈົ້າເຮັດ ເຮົາກໍບໍ່ເຂົ້າໃຈວ່າ ແລ້ວກໍເຂົ້າໄປທາງໃນນັ້ນກໍມີຄົນເຈັບຢູ່ເຮືອນ ແລ້ວກໍນີ້ ມັນຈະເປັນຮູບແບບແນວນີ້. ອັນນີ້ກໍໄປຈັງຫວະທີສອງ ອັນນີ້ນະ ກໍແບບດຽວກັນຫັ້ນ. ອັນນີ້ຈະແມ່ນເອົາໄວ້ ເອົາໄມ້ອັນມາວ່າອອກ ວ່າອອກວ່າເຂົ້າຢູ່ຫັ້ນແຫຼະ ໄມ້ອັນນີ້ນະ. ແມ່ນເຂົາເຈົ້າເຮັດແນວໃດ ເຂົາເຈົ້ານັ້ນບໍ່ເຂົ້າໃຈນະ ບໍ່ໄດ້ຖາມເຂົາເຈົ້າເປັນລາຍລະອຽດ. ແລະຜູ້ເວົ້າຫັ້ນກໍບໍ່ເວົ້າແຮງເດ້ ຄ່ອຍເວົ້າຄ່ອຍຈົ່ມຢູ່ ຄິດຢູ່ໃນໃຈຢູ່ ເຮົາລະບໍ່ເຂົ້າໃຈ. ເອົາແນວໃດກໍຢ່າ ອັນນີ້ກໍເປັນຮີດຄອງປະເພນີຂອງຊົນຊາດຊົນເຜົ່າເຂົາເຈົ້າເນາະ. ອັນນີ້ເຮົາກໍບໍ່ປະໝາດຢາດຖານເຂົາເຈົ້າ ແບບວ່າຮີດຄອງປະເພນີເຂົາເຈົ້າເຄີຍນັບເຄີຍຖືກັນມາ ເຄີຍເຊື່ອຖືຕັ້ງແຕ່ດຶກດຳບັນມາ. ອັນນີ້ເຂົາເຈົ້າກໍໄດ້ສືບທອດແທນແນວກັນມາ. ອັນນີ້ແມ່ນເຂົາເຈົ້າເຮັດເພື່ອໃຫ້ຄົນເຈັບນັ້ນດີບໍ່ ຈັ່ງຊັ້ນ. ເອົາ ຂອບໃຈເດີ.